ນ້ຳຖ້ວມເບິດພຸ້ນ. ກໍຄືທາງສາວນວນນີ້ກໍ ປ້າ ບໍ່ໄດ້ອອກຂ້າງນອກເປັນເດືອນແລ້ວ ພີ່ນ້ອງເອີຍເນາະ. ກໍຄືເວົ້າໄດ້ເຈັບອ່ອນໆແອດໆແດ່ ທາງສາວນວນກໍໄດ້. ແລ້ວກໍທາງສາວນວນກໍມາໄດ້ຍິນຂ່າວເນາະ ທາງເບົາຕຽງ ທາງເບົາດີເພິ່ນເນາະ ທີ່ວ່າສາວນວນແບບຍິ່ງຄິດຫຼາຍເນາະ ເພາະວ່າຄົນຄິດຢູ່ແລ້ວຫັ້ນນະເນາະ ພີ່ນ້ອງເອີຍ. ມາໄດ້ຍິນຂ່າວວ່າ ພີ່ນ້ອງເອີຍ ຕົກແທ້ຕົກວ່າ ຕົກບໍ່ມີຢຸດມີຢ່ອນເລີຍ. ກໍເປັນແບບນີ້ມັນໄປໃສບໍ່ໄດ້ແລ້ວ ພີ່ນ້ອງເອີຍ. ຕື່ນເຊົ້າມາເຫັນແຕ່ໜ້າຝົນ. ໂອ້ ຕົກແຮງແທ້ແຮງວ່າ. ຫົນທາງ ນ້ຳກໍໄດ້ໂຕ່ງກິນພຸ້ນ ພີ່ນ້ອງເອີຍເນາະ ເພາະວ່າພໍ່ຄ້າຊາວຂາຍເພິ່ນກໍບໍ່ມາສົ່ງ. ຝົນຕົກແທ້ຕົກວ່າ ຕົກແຕ່ລະມື້ແຕ່ລະວັນ ຖະໜົນຫົນທາງກໍປຽກເປື້ອນເນາະ ໄປໃສກໍບໍ່ໄດ້ເລີຍ. ທາງອ້າຍລາວແຈກນ້ຳ ນ້ຳຖ້ວມເບິດພຸ້ນ. ໂພດໂພ ແຕ່ລະມື້ພຸ້ນ ພີ່ນ້ອງເອີຍ ຝົນຕົກທຸກມື້ທຸກເວັນເລີຍ. ຈຳເປັນຕ້ອງໂຕ່ງນ້ຳກິນ ພີ່ນ້ອງເນາະ ກິນນ້ຳຝົນໄປກ່ອນ ທາງສາວນວນກໍໄດ້. ໂຄດລຳບາກເລີຍຊ່ວງນີ້ ໜ້າຝົນ ກໍບໍ່ສະອາດປານໃດແຫຼະເນາະ ແຕ່ວ່າມັນກໍຈຳເປັນຫັ້ນນະ ຈຳເປັນຕ້ອງຊື້ ຈຳເປັນຕ້ອງໂຕ່ງນ້ຳຝົນກິນ ຕົ້ມເອົານຳເນາະ ເພາະວ່າພໍ່ຄ້າຊາວຂາຍເພິ່ນບໍ່ມາສົ່ງ ພີ່ນ້ອງເອີຍ. ຕົກ ບໍ່ມີມື້ຢຸດມື້ຢ່ອນເລີຍ. ຕົກເສກ ທາງສາວນວນກໍຂຶ້ນສູງແລ້ວພຸ້ນ ສູງແທ້ສູງວ່າ. ອັນກໍໂຕ່ງນ້ຳໄດ້ສາມຕຸກເນາະ. ເພາະວ່າເພິ່ງຈະເບິດຫັ້ນແຫຼະ ເພິ່ນກໍບໍ່ມາສົ່ງໃຫ້ ທາງເປື້ອນ ໂອ້ ນ້ຳຖ້ວມເຮືອນແລ້ວພີ່ນ້ອງເອີຍ ນ້ຳຂຶ້ນມາແຕ່ໜອງພຸ້ນລະເນາະ ທີ່ວ່າທາງສາວນວນຂຸດບໍ່ ຊິເຮັດຫົວສ້ວມ ຫຼືວ່າຫ້ອງນ້ຳຫັ້ນແຫຼະ ແລ້ວກະບໍ່ມີງົບ ກໍບໍ່ໄດ້ເຮັດເລີຍພີ່ນ້ອງເອີຍເນາະ ປະໄວ້ຫັ້ນກ່ອນ ລໍມີເງິນມີຄຳກ່ອນ. ນີ້ພີ່ນ້ອງເອີຍ ເຮືອນກະຮົ່ວຄືເກົ່າເນາະ ມີຫຼາຍຈຸດຢູ່ ແຕ່ທາງສາວນວນກໍບໍ່ໄດ້ຖ່າຍໃຫ້ເບິ່ງເນາະ ມັນມີຫຼາຍຈຸດ ນີ້ມັນຄືຢາດລົງເທື່ອລະນິດລະໜ້ອຍແຫຼະ ເຮັດຫຼັງຄາເນາະ ເອົາກາວໃສ່ກະເປັນຄືເກົ່າພີ່ນ້ອງເອີຍ ຮົ່ວຄືເກົ່າເນາະ ຈຸດນີ້ກະຮົ່ວນີ້ເນາະ ຈຸດດຳໆນີ້ລະພີ່ນ້ອງ ປາຍມືທາງສາວນວນຊີ້ນະເນາະ ຮົ່ວເປັນຮູກຳປ່ອງກຳແປ້ງ. ອ້າວ ບາດນີ້ພີ່ນ້ອງເອີຍ ຫຼັງຈາກທີ່ວ່າຝົນຢຸດເນາະ ຝົນຢຸດຝົນເຊົາແລ້ວພີ່ນ້ອງເອີຍ ໂອ້ ຊິພາມາເບິ່ງຖະໜົນຫົນທາງ ກັບພະເລິງແດດແລ້ວພີ່ນ້ອງເອີຍເນາະ ນີ້ ໄຄແນ່ແລ້ວເນາະ ມີແສງແດດອອກມາແລ້ວ ສີມັ່ງໆແລ້ວແຫຼະ ນີ້ ທາງຄວາມເປື້ອນພີ່ນ້ອງເອີຍ ນີ້ຍັງທຳມະດາເນາະ ເຂດອັນທາງໜ້າບ້ານທາງສາວນວນ ໄປພຸ້ນນະ ບໍ່ໄດ້ເລີຍພີ່ນ້ອງເອີຍ ນີ້ ນ້ຳຮ່ອງນ້ຳຄອງເນາະ ຈົນຊິຖ້ວມເຮືອນເລີຍນີ້ ຈັກອີສັງອີຢາ ນີ້ ນ້ຳຄອງເປື້ອນເປິ ໄປໃສກໍແທບບໍ່ໄດ້. ນີ້ກະຫຍ້າເນາະ ຫຍ້າເກີດເບິດແລ້ວພີ່ນ້ອງເອີຍ. ຕົ້ນໝາກຫອກໝາກຫຸ່ງທາງສາວນວນກະຈົນວ່າບວມນ້ຳເນາະ ຝົນຕົກແບບບໍ່ຂາດສາຍເລີຍ. ດຽວພາເລາະເບິ່ງລອບໆເນາະ ໄກ່ກະຕາກແຫ້ງ ຕາກແສງແດດ ມີແສງແດດອອກມາແລ້ວກະໄຄແນ່. ນີ້ກະບວມເບິດເລີຍພີ່ນ້ອງເອີຍເນາະ. ນີ້ ຕົ້ນໝາກຫຸ່ງກໍຈົນວ່າເດະພຸ້ນ ຝົນບໍ່ຂາດໜ້າຂາດຕາ ເປື່ອຍເນົ່າເນາະ. ສະບາຍດີ ແລະ ສະຫວັດດີເດີພໍ່ແມ່ພີ່ນ້ອງເນາະ. ກໍຄືມື້ເຊົ້ານີ້ກໍຝົນຕົກພໍ່ແມ່ພີ່ນ້ອງເອີຍເນາະ, ແທບຊິເວົ້າຫຍັງກໍຄືຊິບໍ່ໄດ້ຍິນພໍ່ແມ່ພີ່ນ້ອງເອີຍ. ປ້າ ທາງສາວນວນກໍຍອມແລ້ວເນາະ, ຝົນຟ້າອາກາດຕົກແທ້ຕົກວ່າ ແຕ່ລະມື້ແຕ່ລະວັນແບບ ຕື່ນມາ ຫຼືວ່າຕອນນອນເນາະ ຕັ້ງແຕ່ຢາກວ່າ ໂອ້ຍ ຈັກຊຸມື້ພຸ້ນລະພີ່ນ້ອງເອີຍເນາະ. ແຕ່ວ່າຕອນນີ້ນະ ໄລຍະນີ້ນະ ວ່າແລ້ວເນາະ ຝົນຢຸດແລ້ວພີ່ນ້ອງເອີຍ. ກໍຄືທາງສາວນວນນີ້ກໍ ປ້າ ບໍ່ໄດ້ອອກຂ້າງນອກເປັນເດືອນແລ້ວພີ່ນ້ອງເອີຍເນາະ. ກໍຄືເວົ້າໄດ້ເຈັບອອດໆແອດໆແດ່ ທາງສາວນວນກໍໄດ້ ກໍຮູ້ສຶກໜາວໆໄຂ້ໆ ມື້ນີ້ກໍຈັກແນວໃດພີ່ນ້ອງເອີຍ ປວດຕົນປວດໂຕ. ແລ້ວກໍທາງສາວນວນກໍມາໄດ້ຍິນຂ່າວເນາະ ທາງເບົາຕຽງ ທາງເບົາດີເພິ່ນເນາະ ທີ່ວ່າຊ່ອງປິດຫັ້ນລະພີ່ນ້ອງ. ທາງສາວນວນບັດຍິ່ງຄິດຫຼາຍເນາະ ເພາະວ່າຄົນຄິດຢູ່ແລ້ວຫັ້ນນະເນາະ ພີ່ນ້ອງເອີຍ. ມາໄດ້ຍິນຂ່າວວ່າທາງຊ່ອງເບົາຕຽງ ຂັ້ນຊ່ອງໃຫຍ່ເກືອບລ້ານເນາະ ເກືອບລ້ານຜູ້ຕິດຕາມ ຊ່ອງໃຫຍ່ ກະຖືກປິດເນາະ. ທີແລກເປັນຊ່ອງສຳລອງລາວເນາະ ເປັນຊ່ອງທີສອງຖືກປິດ. ມາໄດ້ຍິນຂ່າວບໍ່ນານນີ້ເປັນຊ່ອງຫຼັກລາວເລີຍເນາະ ຖືກປິດອີກເນາະ ພີ່ນ້ອງເນາະ. ທາງສາວນວນບັດຍິ່ງຄິດຫຼາຍເນາະ ເພາະວ່າທາງສາວນວນກະຜູ້ຕິດຕາມກະບໍ່ຫຼາຍ ຖ້າມາປິດບາດນີ້ກະຄືເວົ້າແຫຼະ ເພື່ອຊິໄດ້ຜູ້ຕິດຕາມສ່ຳນີ້ກະບໍ່ແມ່ນຂອງງ່າຍໆເນາະ. ທາງສາວນວນເຮັດມານີ້ກະຫຼາຍຟ້າຫຼາຍຝົນແລ້ວ ພີ່ນ້ອງເອີຍ. ແຕ່ກະຄືເວົ້າຫັ້ນແຫຼະ ບໍ່ຫຼົງບໍ່ຫຼັງດອກເນາະ ກະພໍສ່ຳນີ້ເນາະ. ກະຖ້າວ່າເຮົາສູ້ເນາະ ຖ້າວ່າເຮົາໄປເນາະ ເດີນທາງໄກ ຫຼືວ່າ ສູ້ຫັ້ນແຫຼະ ກະພໍຖູໄຖພໍ ແຕ່ວ່າຄຸ້ມຄ່າບໍ່ ໃຊ້ໃນຄອບຄົວກະບໍ່ພໍໄດ້ດອກ ພີ່ນ້ອງເອີຍເນາະ. ກະແບບເງິນເຈົ້າຂອງຄືນເຈົ້າຂອງຫັ້ນລະ ເພາະວ່າການໄປເຮົາກໍຕ້ອງມີໃຊ້ຈ່າຍເນາະ ເປັນຄ່ານ້ຳໝູກນ້ຳມັນ ຫຼື ຂອງຕ້ອນຂອງຝາກເນາະ ພີ່ນ້ອງເນາະ ຫຼືວ່າຖືກຄົນທຸກຄົນຍາກອີ່ຫຼີເນາະ ບໍ່ມີເຂົ້າມີນ້ຳ ເຮົາກໍຈຳເປັນຕ້ອງຊ່ວຍກັນໄປເນາະ ຜູ້ລະແສນ ຜູ້ລະ 50 ພີ່ນ້ອງເອີຍ. ກະເວົ້າງ່າຍໆ ຖ້າວ່າໄດ້ເປັນເງິນລ່ຳເງິນເດືອນ ຊ່ອງຢູທູບເຮົາກະບໍ່ຄຸ້ມຄ່າເນາະ ສຳລັບທາງສາວນວນເອງ ພີ່ນ້ອງເອີຍ ເພາະວ່າຊ່ອງເຮົາກໍນ້ອຍໆເນາະ. ບາດນີ້ຂ່າວທີ່ວ່າປິດກັ້ນ ຫຼືວ່າປິດຊ່ອງ ໂອ້ຍ ທາງສາວນວນຍິ່ງຄິດໜັກ ພີ່ນ້ອງເອີຍ ຄິດໜັກແລ້ວຊ່ວງນີ້ເນາະ ແຖມຕົວເອງກໍບໍ່ໄດ້ໄປທາງໃດເນາະ 2-3 ເດືອນແລ້ວ ທາງສາວນວນກໍບໍ່ໄດ້ໃຊ້ເງິນລ່ຳເງິນເດືອນເຈົ້າຂອງເນາະ ແທບຈະບໍ່ມີເງິນໃຊ້ພຸ້ນລະ ພີ່ນ້ອງເອີຍ. ເວົ້າສະເພາະຕົວທາງສາວນວນເອງເນາະ ເພາະວ່າກ່ອນໆເຮົາກະໄປແລ້ວກະສູ້ ກະພໍໄດ້ລ້ຽງຄອບຄົວລະ ແມ່ນຊິເປັນເງິນເຮົາແດ່ ຫຼືວ່າເງິນຊ່ອງນ້ຳພັກນ້ຳແລງເຮົາແດ່ເນາະ ກະຍັງດີວ່າມັນເຂົ້າມາໃຫ້ຄືນຫັ້ນລະເນາະ ໃຫ້ເຮົາໃຊ້ ດີກວ່າບໍ່ໄດ້ມາ ພີ່ນ້ອງເອີຍ. ນັ້ນລະ ທາງສາວນວນກໍເລີຍມາເຫັນຂ່າວແບບນີ້ກໍ ໂອ້ຍ ຄິດໜັກເນາະ ຄືເວົ້າຫັ້ນແຫຼະ ມັນເປັນແລ້ວກະຊິເປັນຊ່ອງໃຫຍ່ຊ່ອງນ້ອຍກໍບໍ່ຢາກໃຫ້ມັນເປັນຫັ້ນລະ ພີ່ນ້ອງເອີຍເນາະ ບໍ່ວ່າໃຜເນາະ ບໍ່ຢາກໃຫ້ຖືກກັບໃຜຫັ້ນແຫຼະ. ແຕ່ມັນກະເລືອກບໍ່ໄດ້ ຖ້າມັນຈະເກີດຈະເປັນແລ້ວກະຄືວ່າແຫຼະ ພີ່ນ້ອງເອີຍ ຫ້າມບໍ່ຢູ່ເນາະ. ກະທາງສາວນວນກະຍັງງຶດຢູ່ເນາະ ສາເຫດທີ່ວ່າຊ່ອງປິດເນາະ ຫຼືວ່າສ້າງລາຍໄດ້ນີ້ປິດ ບໍ່ໄດ້ເງິນນີ້ ບໍ່ຮູ້ວ່າເປັນຫຍັງເນາະ ພີ່ນ້ອງເນາະ. ທາງສາວນວນກະຍັງງົງ ແລະກະງຶດແຮງອີ່ຫຼີ ພີ່ນ້ອງເອີຍ. ແຕ່ມາຄິດອີກທີໜຶ່ງເນາະ ຫຼືວ່າເຮົາເປັນແບບ ເຮົາທຳຄລິບແບບຜິດກົດບໍ່ເນາະ ຫຼືວ່າຖ່າຍເດັກນ້ອຍບໍ່ ເປັນເປືອຍກາຍບໍ່ ຫຼືວ່າບໍ່ໄດ້ນຸ່ງເສື້ອນຸ່ງແພ ຫຼືວ່າແນວໃດເນາະ ຫຼືວ່າເປັນຄລິບທີ່ວ່າໂຫດ ຫຼືວ່າແນວໃດເນາະ ກະມັນບໍ່ຂັ້ນນັ້ນດອກ ພີ່ນ້ອງເອີຍ. ທາງເຮົາໄປກະບໍ່ໄດ້ຖ່າຍແບບແນວແບບຮຸນແຮງຫັ້ນນະເນາະ ເນື້ອຫາແບບຮຸນແຮງ ກະຖ່າຍແບບທຳມະດາ ພີ່ນ້ອງເອີຍ ຖ່າຍທຳການເວົ້າການວ່າ ຫຼືວ່າການເວົ້າແບບເຮົາບໍ່ສຸພາບບໍ່ ຫຼືວ່າແນວໃດເນາະ ອັນນີ້ກໍຍັງບໍ່ຮູ້ ພີ່ນ້ອງເອີຍ ສາເຫດທີ່ມັນເກີດຂຶ້ນຫັ້ນແຫຼະເນາະ. ກໍບໍ່ມີແຕ່ເບົາຕຽງເບົາດີເນາະ ທີ່ວ່າຖືກປິດສ້າງລາຍໄດ້ຊ່ອງຢູທູບເນາະ ຂອງບໍ່ຈິດກໍເປັນເຊັ່ນກັນເນາະ ພີ່ນ້ອງເນາະ. ເປັນຕາລຸໂຕນທຸກໆຄົນທີ່ວ່າສູ້ດ້ວຍຊີວິດ ຢູ່ໆກໍເປັນໄປ ພີ່ນ້ອງເອີຍ. ນີ້ແຫຼະ ທາງສາວນວນຍິ່ງ ອູ້ ເນາະ ເປັນເດືອນສອງເດືອນໄດ໋ ທາງສາວນວນກໍຊ່ອງສຳລອງ ທາງສາວນວນສາຍລຸຍນີ້ກໍແທບຊິບໍ່ໄດ້ເອົາລົງ ພີ່ນ້ອງເອີຍ. ມື້ນີ້ກໍຖ່າຍຣີວິວຝົນຟ້າອາກາດເນາະ ລົງນຳພໍ່ແມ່ພີ່ນ້ອງ FC ເລັກໆນ້ອຍໆດອກ ພີ່ນ້ອງເອີຍ ເພາະວ່າພໍຊ່ອງບໍ່ອັ້ນເນາະ ພໍຊ່ອງບໍ່ປິດກັ້ນ ເວົ້າງ່າຍໆຊະ ພີ່ນ້ອງເອີຍ. ເພື່ອເຮົາຊິສ້າງໄດ້ຜູ້ຕິດຕາມ 20,000 30,000 ນີ້ກໍ ໂອ້ຍ ລຳບາກເນາະ ສຳລັບທາງສາວນວນເອງນີ້ລຳບາກແຮງ ພີ່ນ້ອງເອີຍ ຄິດໜັກເລື່ອງນີ້. ແຕ່ກະແນວໃດມັນຊິເກີດກໍເກີດໄປເນາະ ພີ່ນ້ອງເນາະ ມັນຫ້າມບໍ່ໄດ້ ພີ່ນ້ອງເອີຍ. ແຕ່ກະພະຍາຍາມຫັ້ນແຫຼະເນາະ ບໍ່ຢາກໃຫ້ພົບໃຫ້ເຈີ ບໍ່ຢາກໃຫ້ພົບໃຫ້ພໍ້ເນາະ ພາວະນາໃຫ້ໄປໄກໆ ພີ່ນ້ອງເອີຍເນາະ. ບໍ່ວ່າໃຜກໍຕາມ ບໍ່ຢາກໃຫ້ເກີດຫັ້ນລະ ສ້າງມາດ້ວຍຕົວເອງແລ້ວເນາະ ກໍໃຫ້ຢູ່ນຳນານໆຫັ້ນລະ ພໍໄດ້ລ້ຽງຄອບຄົວ ຫຼືວ່າພາລະແກ້ໄຂໃນຄອບຄົວໃຊ້ຈ່າຍນີ້ລະ ພີ່ນ້ອງເອີຍ. ທາງສາວນວນກໍຄືເວົ້າຫັ້ນລະ ຈັກຊິຫາເງິນຫຍັງ ພີ່ນ້ອງເອີຍ. ນອກຈາກເຮັດຢູທູບແລ້ວເນາະ ກໍບໍ່ຮູ້ວ່າຊິຫາລາຍໄດ້ເສີມແນວໃດ ແລະກໍຊິເຮັດຫຍັງແດ່ ພີ່ນ້ອງເອີຍ ຍາກເນາະຊ່ວງນີ້. ຈັກໜ້ອຍນີ້ກໍລູກສາວທັງສອງຄົນເນາະ ນ້ອງປວກນ້ອງກິກ ເພິ່ນກໍເຂົ້າໂຮງຮ່ຳໂຮງຮຽນແລ້ວ ນີ້ກໍຊິໄດ້ໄປຊື້ຊຸດນັກຮຽນອີກເນາະ. ທາງສາວນວນກໍຍັງຄິດໜັກຢູ່ເນາະ ເລື່ອງໄປຊື້ເຄື່ອງນີ້ກໍແຕ່ລະເທື່ອນີ້ລະດັບ 3-4,000 ບາດພຸ້ນລະ ພີ່ນ້ອງເອີຍ. ເປັນເງິນກີບກໍຕົກຢູ່ 2 ລ້ານ 3 ລ້ານພຸ້ນລະເນາະ ໄປຊື້ໃຫ້ເພິ່ນແຕ່ລະປີ ພີ່ນ້ອງເອີຍ ເປັນສະໝຸດ ຫຼືວ່າມິກ ຫຼືວ່າຊຸດນັກຮຽນຫັ້ນລະເນາະ ເພື່ອຊິໄດ້ຮ່ຳໄດ້ຮຽນ ເພື່ອຊິໄດ້ອ່ານໄດ້ຂຽນອອກຫັ້ນແຫຼະເນາະ. ຍາກ ພີ່ນ້ອງເອີຍ ຊິເຮັດຈັ່ງໃດ ອາດຊິໃຫ້ອອກຮຽນເນາະ ທາງນ້ອງກວບເພິ່ນກໍບໍ່ຢາກອອກ ຢາກຮຽນຕໍ່ ຢາກຮຽນຮອດ ມ.7 ຫັ້ນແຫຼະເນາະ ທາງສາວນວນກໍຊິພະຍາຍາມຫາເງິນຫັ້ນແຫຼະ ຍູ້ສົ່ງລູກຮຽນເນາະ ເທົ່າທີ່ເພິ່ນຢາກຮຽນ ຢາກໄປ ເວົ້າຊັ້ນຊະເນາະ. ຍັງດຸຍັງໝັ່ນຢູ່ ຊ່ວງນີ້ກະເພິ່ນກະຄືເວົ້າແຫຼະ ອອກມາກະບໍ່ໄດ້ເຮັດຫຍັງ ພີ່ນ້ອງເອີຍ ຊິໄປເຮັດວຽກເຮັດງານຢູ່ທາງໃດກະຍັງນ້ອຍຢູ່ເນາະ ອາຍຸກຳລັງ 14 ປີເພິ່ນກະໄດ້ເນາະ. ໂດຍ ກະຊິປະມານນີ້ລະ ພີ່ນ້ອງເອີຍ ມື້ນີ້ກະບໍ່ມີຫຍັງຫຼາຍເນາະ ທາງສາວນວນກະອອກມາທັກທາຍສະບາຍດີພໍ່ແມ່ພີ່ນ້ອງ FC ເນາະ ຢ້ານ FC ລືມທາງສາວນວນລະ ພໍ່ແມ່ພີ່ນ້ອງເອີຍເນາະ ດົນນານບໍ່ອອກຄລິບອອກຫຍັງກະຢ້ານ FC ຫຼົງລືມເນາະ. ຈັ່ງໃດກໍເປັນກຳລັງແຮງໃຈໃຫ້ທາງສາວນວນແດ່ເດີ ພໍ່ແມ່ພີ່ນ້ອງເອີຍ ທາງສາວນວນກໍຍັງສູ້ຍັງຊົນຄືເກົ່າຫັ້ນລະ ຊິພະຍາຍາມເນາະ. ບັດນີ້ຝົນຢຸດຕົກ ຫຼືວ່າຢຸດເຊົາພຸ້ນລະ ມີແສງແດດແສງຫຍັງ ຊິພະຍາຍາມອອກຫາທຳຄລິບທຳຫຍັງຢູ່ຂ້າງນອກ ບັດນີ້ພີ່ນ້ອງເອີຍ. ແຕ່ຕອນນີ້ກໍຍັງແບບ ໂອ້ ຄິດໜັກຫຼາຍ ພີ່ນ້ອງ ຕອນນີ້ຍັງໜັກແໜ້ນຢູ່ເນາະ ຍັງແບບຊ່ວງຝົນຕົກຫັ້ນແຫຼະ ເຮົາມາລົດນ້ອຍ ຖ້າໄປກໍຕ້ອງປຽກຕ້ອງໜາວເນາະ ຖ້າລົດໃຫຍ່ກໍຍັງໂອເຄຢູ່ແຫຼະ ພີ່ນ້ອງເອີຍເນາະ ຝົນຕົກຟ້າຮ້ອງກໍຍັງໂອເຄ ເຮົາຢູ່ໃນເນາະ ບໍ່ຢ້ານບໍ່ກົວປານໃດ ຖ້າລົດຈັກກໍຢ້ານ ພີ່ນ້ອງເອີຍ. ລະມັດລະວັງຫັ້ນລະ ຖະໜົນຫົນທາງເນາະ ທາງເມືອກທາງເມີນ ຫຼືວ່າບໍ່ເຫັນຮຸ່ງໃນຖອກໃນທາງ ເຮົາໃສ່ໝວກກັນນັອກກໍຊິບໍ່ລອດແຫຼະ ພີ່ນ້ອງເອີຍ. ເພາະວ່າທາງສາວນວນກໍເຄີຍປະສົບການມາແລ້ວເນາະ ກໍຈຶ່ງມາເລົ່າໃຫ້ຟັງ ພີ່ນ້ອງເອີຍ. ຫຼາຍຜູ້ຫຼາຍຄົນກໍເຄີຍຂີ່ລົດຈັກ ກໍອາດຊິຮູ້ຢູ່ ເວລາຝົນຕົກເນາະ ຊິບໍ່ເຫັນຮຸ່ງເຫັນເຮືອຍເລີຍລະ ພີ່ນ້ອງເອີຍ. ລຳບາກແດ່ໜ້ອຍໜຶ່ງເນາະ ແຕ່ເຮັດຈັ່ງໃດໄດ້ ເຮົາມີອີ່ຫຍັງເຮົາກໍໄປຕາມນັ້ນລະ ພີ່ນ້ອງເອີຍ ໃຊ້ສອຍໄປກ່ອນເນາະ. ສຳລັບຄລິບນີ້ກໍບໍ່ມີຫຍັງຫຼາຍ ພີ່ນ້ອງເອີຍ ເວົ້າຜິດເວົ້າຖືກຜິດພາດປະການໃດກໍຂໍໂທດຂໍອະໄພພີ່ນ້ອງ FC ປ້າລຸງເບິດສູ່ຜູ້ສູ່ຄົນຫັ້ນລະເນາະ. ຈັ່ງໃດກໍສູ້ໆໄປນຳກັນເດີເນາະ ຜູ້ໃດທີ່ວ່າຍັງທໍ້ຖອຍເລື່ອງການຫາເງິນຫາຄຳກໍສູ້ໆໄປນຳກັນ ພີ່ນ້ອງເອີຍ. ສຳລັບຄລິບນີ້ກໍຂໍກ່າວຄຳວ່າສະບາຍດີເນາະ.